ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນໄປທີ່ສວນສັດບ້ານເກິນເນາະ. ມີຜູ້ໃດເຄີຍໄປມາແລ້ວບໍ່? ລະຫວ່າງທາງໄປເນາະ ຈະມີຈຸດຂາຍເຂົ້າຫຼາມ, ອັນນີ້ຈະເປັນຮ້ານປະຈຳເນາະ. ດຽວນີ້ເພິ່ນມີປີ້ງໄກ່ທາປາແດກນຳ, ໄປຊິມມາແລ້ວແຊບອີ່ຫຼີເດີ. ນັ່ງລົດໄກກໍບໍ່ເປັນຫຍັງແບບນີ້. ນີ້ມີນ້ຳໝາກພ້າວເຜົານຳ, ບອກວ່າປັອບອາຍແນະນຳເດີ. ແລະແລ້ວເຮົາກໍມາຮອດມາເຖິງເນາະ ສວນສັດບ້ານເກິນ. ແຕ່ກ່ອນອື່ນເນາະ ຂໍທຳຄວາມເຂົ້າໃຈກ່ອນ, ເພິ່ນປ່ຽນຈາກຄຳວ່າສວນສັດເປັນມູນນິທິແລ້ວເດີ. ແຕ່ກ່ອນຈະເປັນການຮ່ວມມືຂອງລັດຖະບານ ແລະກໍນິວຈິບເຊັງ, ແຕ່ດຽວນີ້ຈະເປັນນິວຈິບເຊັງເອງເນາະ, ຈະເຮັດເປັນອົງກອນດູແລຮັກສັດ. ຢູ່ໃນເດືອນ 11 ນີ້ເນາະ ເພິ່ນຈະບໍ່ເກັບຄ່າເຂົ້າຊົມທັງໝົດເນາະ, ຈະເປັນຟຣີ. ແຕ່ຄ່າເຂົ້າຊົມເນາະ ຈະເລີ່ມເກັບຢູ່ທີ່ເດືອນ 12 ໂດຍຄົນລາວຈະເກັບຢູ່ທີ່ 5000 ກີບ, ຄົນໃນເອເຊຍເນາະ ຈະເກັບ 80 ພັນ ແລ້ວກະຄົນຢູໂຣບເນາະ ຈະເກັບປະມານແສນປາຍໜ້ອຍໜຶ່ງ. ການເຂົ້າມູນນິທິເນາະ ເພິ່ນກໍຈະແບ່ງເປັນກຸ່ມ, ກຸ່ມໜຶ່ງປະມານ 12 ຄົນ ແລ້ວກໍຈະມີໄກທົວໃຫ້, ເພິ່ນຈະບໍ່ໃຫ້ຍ່າງເອງ. ໃນມູນນິທິນີ້ເນາະ ເພິ່ນຈະເກັບສັດທີ່ເປັນປະເພດທີ່ຊ່ວຍເຫຼືອຕົວເອງບໍ່ໄດ້, ບໍ່ມີບ້ານ ຫຼືວ່າພິການ. ຜູ້ໃດທີ່ມີສັດປ່າໄວ້ຄອບຄອງເນາະ ກໍສາມາດມາຝາກເພິ່ນໄດ້ຄືກັນ. ແລະນີ້ກໍຈະເປັນຊ້າງໂຕແມ່ຊື່ວ່າແກ້ວເນາະ, ແຕ່ກ່ອນຈະມີສອງໂຕຊ້າງເຜືອກ ແຕ່ຫາກໍເສຍໄປ, ກໍຈະເຫຼືອຊ້າງແກ້ວໂຕດຽວ. ແລະນີ້ກໍຄືນ້ອງໃບບຸນເນາະ ທີ່ວ່າເປັນກະແສໄວຣັລຢູ່ຊ່ວງໜຶ່ງ, ເນື່ອງຈາກວ່ານ້ອງຕິດຄົນຫຼາຍເນາະ, ຮ້ອງໃບບຸນເພິ່ນກໍຈະແລ່ນມາຫາເລີຍ. ແລະໃນສະພາບຕອນນີ້ເນາະ ບໍ່ສາມາດປ່ອຍນ້ອງອອກສູ່ທຳມະຊາດໄດ້ ເພາະວ່າແຫຼ່ງທີ່ວ່າຈະປ່ອຍ ແລະກໍອາຫານການກິນຍັງບໍ່ພຽງພໍ, ເພິ່ນກໍເລີຍວ່າຍັງໄດ້ລ້ຽງໄວ້ຢູ່. ອັນນີ້ຈະເປັນເນາະ ເຂົາຮ້ອງວ່າເປັນໝີຄົນ ແລ້ວກໍມີເໝືອຍ ມີໝີຕ່າງໆເນາະ. ຢູ່ໃນສວນສັດແຫ່ງນີ້ມີຫຼາຍກວ່າໝູ່ ກໍຈະເປັນແຂ້ ແລ້ວກໍໝີ ແລ້ວກໍລີງ. ອັນນັ້ນກໍຈະເປັນຮ້ອງວ່າເຫງັນຫາງຂໍ. ຖ້າສັງເກດດີໆ ຫາງມັນຈະຂໍເນາະ, ຊາຍເກາະຕົ້ນໄມ້ແຂງແຮງເໝືອນຕີນເໝືອນມື. ນອກນີ້ເນາະ ໃນມູນນິທິເນາະ ຍັງເຮັດເຄື່ອງຫຼິ້ນໃຫ້ແກ່ບັນດາໝີ ແລະ ເໝືອຍພວກນີ້ ເພື່ອບໍ່ໃຫ້ເບື່ອ ແລະ ເປັນການອອກກຳລັງກາຍ. ແລ້ວກະທີ່ທຸກຄົນເຫັນຢູ່ນີ້ເນາະ ເປັນແຂ້ໂຕເປັນໆ, ເຊິ່ງມັນກິນແລ້ວມັນຈະບໍ່ຄ່ອຍຂຶ້ນເໜັງຫຼາຍ ເພື່ອຮັກສາພະລັງງານຂອງມັນ ແລ້ວມັນຈະອ້າປາກຕະຫຼອດເພື່ອປັບອຸນຫະພູມໃຫ້ເໝາະສົມ. ແລະກໍຕາມທາງຍ່າງເນາະ ເພິ່ນກໍເຮັດດີເນາະ ເປັນທາງຄອນກຣີດແບບນີ້ ຍ່າງຜ່ານບໍ່ແຂ້ປອດໄພແນ່ນອນ. ແລະກະນີ້ກໍຈະເປັນນົກຄໍຄຳເນາະ ມີພຽງໂຕດຽວໃນສວນສັດໄດ້ຮັບບໍລິຈາກມາ. ເພາະຖ້າສັດໂຕໃດສູນພັນເນາະ ເຮົາກໍຈະຂໍບໍລິຈາກມາຈາກປະເທດເພື່ອນບ້ານ ຫຼືວ່າປະເທດທີ່ເພິ່ນເອົາໃຫ້. ເພາະວ່າສັດບາງໂຕເນາະ ກໍໄດ້ຮັບບໍລິຈາກຈາກຄາລາວານລົດຈັກທີ່ເພິ່ນພົບເຫັນການຄ້າຂາຍສັດປ່າຢູ່ຕາມຕ່າງແຂວງ ແລ້ວກໍແຄມທາງ. ແລະນີ້ຈະເປັນນົກຍູງຂອງອິນເດຍເນາະ, ນົກຍູງລາວຈະເປັນສີຂຽວຢ່າງດຽວ. ມາ ດຽວເຮົາມາເບິ່ງກວາງກັນ, ເພິ່ນຈະກັ້ນໄວ້ເນາະ, ກວາງໂຕທີ່ໃຫຍ່ແລ້ວຈະຢູ່ຟາກໜຶ່ງ ແລະກວາງທີ່ນ້ອຍກໍຈະຢູ່ອີກຟາກໜຶ່ງແບບນີ້. ອັນນີ້ກໍຈະເປັນງານສິລະປະເນາະ, ປືນທີ່ເພິ່ນຍຶດໄດ້ຈາກການລ່າສັດ ເພິ່ນກໍຈະມາເຮັດເປັນໂຄງສັດແບບນີ້. ແລ້ວກໍກັບດັກເນາະ ທີ່ມາເຮັດເປັນຮູບສັດ. ໃຜຢາກບໍລິຈາກ ຢາກຊ່ວຍເຫຼືອ ຢາກມາທ່ອງທ່ຽວ ມາໄດ້ເລີຍເດີ ເພາະວ່າເດືອນ 11 ນີ້ເຂົ້າຟຣີ.